ບາຍດີ FC ທຸກຄົນເນາະ, ມື້ນີ້ເຮົາກໍຊິມາເຮັດເມນູແກງໄກ່ອີກແລ້ວມື້ນີ້ເນາະ. ແຊບໆໂລດມື້ນີ້. ນີ້ ໄປໄກ່ອັນນັ້ນເນາະ ໄປຕະຫຼາດໄດ້ໄກ່ ບໍ່ແມ່ນວ່າໄປໄກເນາະ. ໂອ້ຍ ລົງກຳ ໄດ້ໄກ່ມາ ໄປເອົາອັນນັ້ນ ຜັກອັນນັ້ນມາດຸມຫາເນາະ. ນີ້ ຕົ້ມໄກ່ ຫຼືວ່າແກງໄກ່ນີ້ ເຮົາໄດ້ຜັກຫວານມາເນາະ. ອັນນີ້ຜັກຫວານນີ້ຄືຊິມາແຕ່ເຂດທ່າພະທອງແຫຼະເນາະ. ນີ້ ມາແກງໃສ່ຜັກຫວານແຊບໆເນາະ. ຂັ້ນຕອນນີ້ເຮົາກໍຊິມາປຸງໄປເລີຍເນາະ, ຕິດຕາມໄປນຳກັນ. ໃນຂັ້ນຕອນນີ້ກໍແມ່ຄົວເພິ່ນປຸງເຄື່ອງປຸງເລີຍເນາະ, ປຸງ ໃສ່ຫົວຊິງໄຄລົງໄປ ໃສ່ຂ່າລົງໄປເນາະ, ໝາກຂາມປຽກນີ້ເນາະ. ຂັ້ນຕອນນີ້ກໍໃສ່ລົງໄປເລີຍ. ນີ້ ໃສ່ເກືອລົງໄປໜ້ອຍໜຶ່ງເນາະ. ຖືວ່າຂັ້ນຕອນເຮົາກໍ ບັດມັນສຸກເຮົາກໍຈະມາປຸງໃໝ່ວ່າມັນພໍດີບໍ່ເນາະ. ເຮົາກໍຊິມາຕຳບັກເຜັດໃສ່ສາມໜ່ວຍສີ່ໜ່ວຍເນາະ. ຂະຫຍ້ຳຂະຫຍ້ຳເນາະ ປອກໆໆໆ ຄາວດຽວມັນກໍຊິແຫຼກແລ້ວ ເພິ່ນວ່າແນ່ແລ້ວແຫຼະ. ເຮົາກໍຊິມາໃສ່ໄປເລີຍບັກເຜັດນີ້. ນີ້ຜັກຫວານ ຄືຜັກຫວານນີ້ ຕາມທີ່ເຫັນນີ້ເພິ່ນມີເບ້ຍມັນເນາະທຸກຄົນເນາະ, ແຕ່ວ່າອັນນີ້ເພິ່ນເກັບມາຂາຍ ຄືຊິແມ່ນມາໄດ້ມາຈາກດົງທາງທ່າພະທອງເນາະ. ເບ້ຍໃຜປູກຕອນນີ້ກໍຄືຊິຍັງບໍ່ໄດ້ກິນ. ເຮົາກໍຊິມາເອົາຕອນໄກ່ລົງໄປເລີຍ ຫຼັງຈາກໝໍ້ພົດເນາະທຸກຄົນເນາະ. ນີ້ ເຮົາກໍຊິມາຊ້ອມຜັກຫວານເນາະ ເພື່ອໃສ່ແກງຫັ້ນແຫຼະເນາະ. ນີ້ ມັນຊິມີລົດຊາດ ມັນຊິມີຄວາມຫວານຄວາມມັນເນາະ. ເຮົາຫຍ້ຳເນາະ ກໍບໍ່ແກ່ປານໃດເນາະ, ມັນໆ ໄດ້ໜ້ອຍໜຶ່ງເນາະ ໃບມັນນີ້ເນາະ. ໄດ້ເວລາແມ່ຄົວເພິ່ນປຸງແລ້ວທຸກຄົນ. ນີ້ ປາແດກມັນໜ້ອຍບໍ່? ເອົາເກືອໃສ່ມັນກໍພໍດີແລ້ວແຫຼະເນາະ. ໄດ້ເຄາະໃສ່ເລີຍ. ເອົາ ມື້ແລງຊື້ໃໝ່ເນາະ. ໃສ່ຜົງຊູລົດລົງໄປ ອາຢິໂນໂມໂຕະ ຫຼືວ່າແຊບຫັ້ນແຫຼະເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍເພິ່ນວ່າ. ເວລານີ້ເພິ່ນກໍຊິມາຊີມບາດນີ້ ເປັນຈັ່ງໃດວ່າຊັ້ນ. ຊີມຕອນຫຼືຊີມນ້ຳບາດນີ້? ໂອ້ ຊີມນ້ຳເອົາ. ມີມຸນເປົ່າບ່ວງເດີພີ່ນ້ອງເອີຍ. ຂາດບໍ່ໄດ້ກໍຄືນີ້ ນາງຕູນີ້ແຫຼະ ສຸດທ້າຍນີ້ເນາະ. ໂອ້ຍ ໂຕນີ້ນະ ກໍໃສ່ກໍມີຄວາມຫອມໄປອີກແບບໜຶ່ງເດີທຸກຄົນເອີຍເນາະ. ນີ້ ກັບໄປງູມາກໍວຽນໄປວຽນມາກໍຢູ່ນຳເຮືອນຄົວນີ້ແຫຼະເນາະ, ແຕ່ງຢູ່ຄົວກິນແຕ່ລະມື້ ປ່ຽນແມ່ບ້ານເຂົ້າ ປ່ຽນພໍ່ບ້ານເຂົ້າເນາະ. ແຕ່ງຢູ່ຄົວກິນນີ້ ລູກສາມຄົນກໍຍັງເຮັດໃຫ້ພໍ່ໃຫ້ແມ່ກິນບໍ່ໄດ້ເດີທຸກຄົນເດີ. ເອົາລົງໄປເລີຍບາດນີ້. ນີ້ ຂັ້ນຕອນນີ້ຄືຊິແມ່ນຂັ້ນຕອນສຸດທ້າຍແລ້ວເດ້ທຸກຄົນເດ້. ກໍຄືຊິໄດ້ກິນແລ້ວເດ້ບາດນີ້ເນາະ. ປິດມ້ຽນໜ້ອຍໜຶ່ງກ່ອນເພິ່ນວ່າ. ເອົາ ປົງເລີຍ ປົງເລີຍ ໄດ້ເວລາກິນແລ້ວເນາະ. ໂຕນີ້ກໍຊິປີ້ງໃຫ້ເພິ່ນໄປກິນຢູ່ໂຮງຮຽນນີ້ເນາະ. ນີ້ ໄດ້ເວລານີ້ເຮົາກໍຊິຕັກໄປກິນເລີຍເນາະທຸກຄົນເນາະ. ເອົາ ຕອນນີ້ກໍໄດ້ເວລາລົງມືແລ້ວເນາະ. ມາເດີທຸກຄົນ ໄດ້ມາກິນເຂົ້າເຊົ້ານຳກັນເດີ. ໝາເລັກເພິ່ນກໍຊິກິນເຂົ້າແລ້ວກໍຊິກຽມໄປສົ່ງຢູ່ໂຮງຮຽນເນາະ. ເຮົາກໍກຽມໄປງູມາແຕ່ລະມື້ເນາະທຸກຄົນເນາະ. ຊີ້ແຫຼະ ວົງຈອນຊີວິດເພິ່ນວ່າ. ຄ່ຳມາແລ້ວກໍມາພໍ້ກັນອີກ. ເນາະ. ກ່ຽວໄປງູມາວ່າຊັ້ນເນາະ. ແກງໄກ່ທີ່ເຮັດມາແລ້ວກໍມາເສີບ ແລ້ວກໍມາກິນໃນຕອນເຊົ້ານີ້ເນາະ. ເອົາມານະ ພໍແລ້ວນະ. ນີ້ ເອົາ ຕິດຕາມຊົມຄລິບຕໍ່ໄປເດີ FC ຝາກກົດໄລກົດແຊ ຝາກກົດຕິດຕາມແດ່ເດີ. ຂອບໃຈ ບາຍບາຍ.